ອົກຂອບໃຈ ໂດຍ ແມ່ຄຳແສນເນາະ ແມ່ຄຳແສນ ໂດຍ ຈາກປະເທດອອສເຕຣເລຍ ພີ່ນ້ອງ ເພິ່ນກໍເປັນແມ່ຮັກຂອງບ່າວນົງ. ເອົາ ຍົກມືຂຶ້ນທາງນັ້ນກໍດີ ຂອບອົກຂອບໃຈ ຂອບບຸນຂອບຄຸນນຳເນາະ. ໂດຍ ແມ່ຄຳແສນບໍ່? ໂດຍ ແມ່ຄຳແສນ ໂອ້ ຈັນທະບັນດິດ ຈັນທະບັນດິດ ໂດຍ ນາມສະກຸນເພິ່ນເນາະ. ໂດຍ ເພິ່ນກະເຫັນຄວາມທຸກຍາກຂອງນ້ອງເພິ່ນນີ້ແຫຼະ ໂດຍ ເພິ່ນກະເຫັນແຕ່ດົນ ແຕ່ວ່າດ້ວຍທີ່ວ່າເພິ່ນກະມີພາລະຫຼາຍບ່ອນແດ່ ເພິ່ນກໍເລີຍຊ່ອຍໄດ້ສ່ຳນີ້. ໂດຍ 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 ແທ້ຈິງ ໂອ້ ຊ່ອຍໄດ້ສ່ຳນີ້ກໍເປັນບຸນວາສະໜາແລ້ວພີ່ນ້ອງ. ໂດຍ ຄືມາຕໍ່ຍອດຫັ້ນແຫຼະເນາະ. ໂດຍ ມາຕໍ່ຍອດໃຫ້. ໂດຍ ໂອ້ ພໍໄດ້ກຸ້ມນ້ຳມັນພໍແຫຼະ. 8 ລ້ານ ອັນນີ້ 5 ລ້ານໃຫ້ພີ່ນ້ອງ ແລ້ວກໍອີກ 3 ລ້ານເດ້ ໜຶ່ງ ສອງ ມີແຕ່ບ່າວລາວ ຈັບໃຫ້ນ້ອງໆເພິ່ນຈັບນຳ. ບ່າວນົງກໍຈັບຄືກັນ ໄດ້ມອບເງິນໃຫ້ເດ້. ຈັບ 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 ຜູ້ຫຼຽວເບິ່ງກ້ອງເບິດສອງເດີ ບາດນີ້. ຮຽບຮ້ອຍພີ່ນ້ອງ. ໂອເຄ ຜູ້ໃຫຍ່ເພິ່ນອີກເທື່ອໜຶ່ງເນາະ ຄັ້ງສຸດທ້າຍເນາະ ທາງແມ່ ຄຳແສນ ຄຳແສນ ນາມສະກຸນ ຈັນທະບັນດິດ ຈັນທະບັນດິດເນາະ. ໂດຍ ທາງບ່າວລາວກັບນ້ອງໆກໍຂໍອວຍພອນໃຫ້ທາງແມ່ຄຳແສນ ຈັນທະບັນດິດເນາະ ພ້ອມດ້ວຍຄອບຄົວຂອງເພິ່ນບໍ. ໂດຍ ເນາະ ໃຫ້ຢູ່ດີມີແຮງ ໃຫ້ສຸຂະພາບເຂັ້ມແຂງ ໃຫ້ລ່ຳໃຫ້ລວຍຂຶ້ນກວ່າເກົ່າເດີ ຢ່າເຈັບຢ່າຈົນເນາະ. ພ້ອມທັງບ່າວນົງຄືກັນ ໂດຍ ທີ່ວ່າເປັນສະພານບຸນໃຫ້ ກໍໃຫ້ຢູ່ດີມີແຮງ ໃຫ້ຄົນເບິ່ງຄົນຊົມ ຄົນນິຍົມຊົມຊອບ ຜູ້ຫຼັກຜູ້ໃຫຍ່ເພິ່ນຮັກເພິ່ນຫອມ ເພິ່ນຮັກເພິ່ນແພງເດີ. ຍອດວິວປັງໆເດີບ່າວນົງເດີ. ສາທຸ ເນາະ ບ່າວລາວຄືກັນ ໃຫ້ຍອດວິວປັງໆຄືກັນໄດ໋ເນາະ. ເອົາ ພວກນ້ອງເພິ່ນກໍດີໃຈນຳເນາະ. ໂດຍ ພວກນ້ອງກໍໃຫ້ຢູ່ດີມີແຮງຄືກັນເນາະ ນ້ອງສອນນ້ອງນີ້ກໍດີເນາະ. ໂດຍ ຜູ້ຫຼັກຜູ້ໃຫຍ່ເພິ່ນຮັກເພິ່ນແພງ ເອັນດູເມດຕາ ແລະກໍສິ່ງສຳຄັນຄືຢ່າເຮັດໃຫ້ຜູ້ຫຼັກຜູ້ໃຫຍ່ເພິ່ນຜິດຫວັງ. ໂດຍ ບໍ່ວ່າແຕ່ຜູ້ຫຼັກຜູ້ໃຫຍ່ ຢ່າເຮັດໃຫ້ບ່າວລາວບ່າວນົງຜິດຫວັງຄືກັນນັ້ນແຫຼະເນາະ. ໂດຍ ທີ່ເຮົາຊ່ອຍມານີ້ກໍຄືໃຫ້ພວກນ້ອງເພິ່ນກໍດູແລເຈົ້າຂອງ ແລະເອົາຕົວລອດຫັ້ນນະພີ່ນ້ອງເອີຍ. ດູແລເຈົ້າຂອງ ແລ້ວກໍເບິ່ງຄອບຄົວຫັ້ນແຫຼະເນາະ ໃຫ້ເປັນແບບຢ່າງໃຫ້ເຕົ້າໃຫ້ເມຍ ອີ່ຫຍັງປະມານນີ້ແຫຼະເນາະ. ກໍຕາມນັ້ນແຫຼະເນາະ. ໂອເຄ ສະບາຍດີພີ່ນ້ອງ ສະບາຍດີເນາະ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ຕອນທ່ຽງໆຂອງວັນທີ 14 ເດືອນກໍລະກະດາ ພໍ່ແມ່ພີ່ນ້ອງ. ມື້ນີ້ບ່າວນົງມາຕາມນັດຂອງບ່າວລາວເພິ່ນ ພໍ່ແມ່ພີ່ນ້ອງ ແລະກໍເປັນວັນທີ່ຊ່າງເພິ່ນໄດ້ເຮັດເຮືອນຂອງນ້ອງມິງສຳເລັດຮຽບຮ້ອຍ ເຫຼືອແຕ່ບັນໄດເນາະ. ກໍເລີຍມາຕາມນັດ ແລະເປັນມື້ທີ່ຕ້ອງຈ່າຍຄ່າຊ່າງເປັນຈຳນວນຫຼາຍ ພໍ່ແມ່ພີ່ນ້ອງ. ເຊິ່ງກະທາງແມ່ຮັກບ່າວນົງເພິ່ນກະຮັບປາກທີ່ຈະຈ່າຍ ເພາະເພິ່ນຢາກຊ່ອຍ ເພິ່ນມີຕົນສົງສານ ພໍ່ແມ່ພີ່ນ້ອງ. ແຕ່ກ່ອນເພິ່ນກະຕັ້ງໃຈວ່າຊິເຮັດເຮືອນຢູ່ ແຕ່ວ່າດ້ວຍທີ່ພາລະເພິ່ນຊ່ອຍທາງເຮືອນນ້ອງເຕີນແດ່ ເອີ ນ້ອງນົກເນາະ ພໍ່ແມ່ພີ່ນ້ອງ. ເພິ່ນກໍເລີຍ ເພິ່ນຊ່ອຍຫຼາຍທາງແດ່ ພໍ່ແມ່ພີ່ນ້ອງ ກໍດີຕົນເພິ່ນ ເພາະເພິ່ນຕົວຜູ້ດຽວນະ ພໍ່ແມ່ພີ່ນ້ອງ ເພິ່ນກໍເລີຍຊ່ອຍໄດ້ເທື່ອລະໜ້ອຍເນາະ. ມື້ນີ້ກໍເລີຍມາອັບເດດເຮືອນເພິ່ນກ່ອນຊິແລ້ວຄັກ 100% ແຕ່ມື້ນີ້ກໍຖືວ່າແລ້ວແຫຼະ ພໍ່ແມ່ພີ່ນ້ອງ ຕິດປ່ອງຢອກປ່ອງຢ້ຽມໜ້າຕ່າງໄດ້ເບິດແລ້ວ ເຫຼືອແຕ່ບັນໄດນັ້ນ ພໍ່ແມ່ພີ່ນ້ອງເອີຍ. ນະ ທາງເອື້ອຍອ້າຍເພິ່ນກໍມາແຕ່ເຊົ້າ ບ່າວນົງກໍມາ ເພິ່ງມາຮອດ ພໍ່ແມ່ພີ່ນ້ອງ ກໍເລີຍ ຈັ່ງໃດເຮົາກໍໄປຮັບຊົມນຳກັນເດີ ພໍ່ແມ່ພີ່ນ້ອງ. ມື້ນີ້ກໍຖືວ່າເປັນເລີກງາມຍາມດີ ທັງມາຈ່າຍຄ່າຊ່າງ ແລ້ວກໍເຮືອນກໍສຳເລັດຮຽບຮ້ອຍເນາະ. ໄປເປັນກຳລັງໃຈໃຫ້ບ່າວນົງແດ່ ພໍ່ແມ່ພີ່ນ້ອງ. ຂອບອົກຂອບໃຈຂອບຄຸນ ໜຶ່ງກຳລັງໃຈ ໜຶ່ງຄອມເມັນ ກົດໄລ ກົດແຊ ກົດຕິດຕາມ ຢ່າຂ້າມໂຄສະນາເດີ ພໍ່ແມ່ພີ່ນ້ອງ. ຂອບພະຄຸນຫຼາຍໆ ເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງ. ນັ້ນ ເຮືອນຂອງເພິ່ນກໍຖືວ່າແລ້ວແລ້ວ ພໍ່ແມ່ພີ່ນ້ອງ. ເອົາ ນີ້ ເຮືອນຂອງນ້ອງມິ ແມ່ມັງກອນເສັດແລ້ວພຸ້ນ. ຖືວ່າແລ້ວແລ້ວເດີ ສ່ຳນີ້ ພໍ່ແມ່ພີ່ນ້ອງເອີຍ ບໍ່ໄດ້ມີຫຍັງຫຼາຍ. ແຕ່ພາບນີ້ສວຍງາມ ທ້ອງຟ້າແຮ່ງເປັນໃຈມື້ນີ້ ຝົນກໍບໍ່ຕົກ ຟ້າກໍແຈ້ງສະຫວ່າງ. ໂອ້ ພໍດີເລີຍ ພໍ່ແມ່ພີ່ນ້ອງ. ຢູ່ທາງລຸ່ມນີ້ຄືວ່າສູງເດ້ ສູງ ພຸ້ນ ສູງຄັກ ພໍ່ແມ່ພີ່ນ້ອງ. ຕາລ່າງນີ້ສາມາດນັ່ງຫຼິ້ນໄດ້ ເຮັດແຄຕ່ຳໆໜ້ອຍໜຶ່ງ ຕີນຕ່ຳໆ ກໍສາມາດນັ່ງຫຼິ້ນໄດ້ເລີຍ. ຖ້າເພິ່ນເທພື້ນໃຫ້ນີ້ແຮງຄັກໄປພີ່ນ້ອງ. ເອົາດິນໂຄນເຂົ້າລະເທພື້ນເນາະ ຄືຊິງາມ. ເຮັດກັນເປື້ອນບໍ່ໃຫ້ນ້ຳທະລັກໄຫຼເຂົ້ານະ. ຄັກໆໆໆ ງາມ. ຊ່າງເພິ່ນກໍເຮັດໄວຢູ່ເດ້ພີ່ນ້ອງ ປະມານອາທິດ ຖ້າຝົນບໍ່ຕົກນີ້ ທິດໜຶ່ງເພິ່ນນະ 7 ວັນ 7 ວັນທັນເຫດການອີ່ຫຼີ. ແຕ່ວ່າອັນນີ້ຝົນຕົກແດ່ ເພິ່ນກໍໄປເຮັດນາເຈົ້າຂອງນຳ ມັນກໍເລີຍຊ້າໄປໜ້ອຍໜຶ່ງໄປພີ່ນ້ອງ ແຕ່ກໍບໍ່ຫຼາຍບໍ່ດົນ ສ່ຳນີ້ກໍຖືວ່າໄວ. ແມ່ມັງກອນເພິ່ນກຳລັງຂຸບຂີ້ເຫຍື້ອ ເກັບທຳຄວາມສະອາດບ້ານຕົວເອງ ກໍຄືຊິດີໃຈແຫຼະ ຕາມເບິ່ງນະ. ຖິ້ມແລ້ວກໍຈູດນີ້ແຫຼະເນາະ ໄປພີ່ນ້ອງເອີຍ. ທາງນັ້ນມັນເປັນໜອງນ້ຳ ໄປພີ່ນ້ອງ. ເມື່ອກີ້ນີ້ເປີດກ້ອງທາງນີ້ແລ້ວ ມັນເຫັນເດັກນ້ອຍແລ່ນທາງຫຼັງກັບໜອງນ້ຳ ອັນຕະລາຍ ບ່າວນົງກໍລະວັງ. ເດີ ຄັກໆໆ ນີ້ຕົ້ນໝາກຍົມ ຕົ້ນໝາກຍົມຊົມຊອບ ເອີຍ ເອົາໄວ້ທາງໜ້າເຮືອນພໍດີເລີຍ ໃຫ້ເຂົາເຈົ້ານິຍົມຊົມຊອບ. ໄປພຸ້ນເນາະ ບໍ່ຂຶ້ນເດີ ຢ່າຂຶ້ນເທິງເດີ. ນີ້ເພິ່ນເຮັດທຳຄວາມສະອາດກ້ຽງ ກ້ຽງຄັກແລ້ວ. ໂອ້ ກ້ຽງ ສຳກັບເພື່ອນນ້ອງແດງ ເພິ່ນຍັງເຫຼືອແຕ່ເທຕີນໄດ້ບາດ ໃຊ່ເພິ່ນແລ້ວເບິດນີ້ ເພິ່ນກໍເທຕີນເສົາລຽບຮ້ອຍ. ແໜ້ນໜາຖາວອນເດີ. ແຕ່ຕອນນີ້ຍັງຢູ່ ວ່າມັນແລ້ວຄັກໆພຸ້ນແຫຼະ ແຕ່ວ່າຊຸມນີ້ເພິ່ນກໍຖືວ່າສຳເລັດແລ້ວພີ່ນ້ອງ ສຳເລັດຄັກແລ້ວ. ຊິໄດ້ເຮືອນແລ້ວທຳຄວາມສະອາດເນາະ. ດີໆໆໆ ຊົມເຊີຍ ພາສາລາວວ່າຊົມເຊີຍ ຊື່ນຊົມ ພີ່ນ້ອງ. ຊື່ນຊົມ ຊົມເຊີຍ ຊື່ນຊົມ ຊົມເຊີຍນຳເພິ່ນ. ຄັກອີ່ຫຼີເຮືອນເພິ່ນນີ້. ທາງໄວເນາະ ສ້າງກໍໄດ້ ໄດ້ບໍ່ເຈັດກວ່າມື້? ໂອ້ຍ ເຮັດວຽກບໍ່ເຕັມທີ່ ເນາະ ເຮັດວຽກບໍ່ເຕັມທີ່. ມື້ໜຶ່ງເຮັດ 3 ຊົ່ວໂມງ 4 ຊົ່ວໂມງ. ຊ່ວງຝົນນັ້ນເນາະ ຄັນແມ່ນເຮັດເຕັມທີ່ກໍບໍ່ເກີນ 7 ມື້. ແມ່ນຢູ່. ອັນນີ້ປ້າວຢາກກັບໄປດຳນາແດ່. ນາກໍ ເຮັດທາງນີ້ແດ່. ນາກໍຢາກເຮັດ ເຮືອນກໍຢາກເຮັດ ຜູ້ດຽວເດ້. ໂອ້ ຄືບໍ່ເອີ້ນຜົວມາຊ່ອຍເນາະ. ໂອ້ ຈັບໄມ້ຍົກຄ້ອນທຸບເລີຍລະເວີຍ. ນີ້ເຮົາກໍຂຶ້ນມາເທິງແລ້ວເພື່ອນພີ່ນ້ອງ ເພິ່ນ ອ້າຍໆ ເພິ່ນກຳລັງຕັດຕໍ່ວິດີໂອຢູ່ ເພື່ອນພີ່ນ້ອງເອີຍ. ເພິ່ນກຳລັງຕັດຕໍ່ວິດີໂອ ຈັກໜ້ອຍຈັ່ງເຂົ້າໄປທັກທາຍເພິ່ນ ເພື່ອນພີ່ນ້ອງ. ອ້າວ ຈັ່ງວ່າກັນເນາະ. ມາເບິ່ງເຮືອນທາງເທິງນີ້ ງາມ ກຳລັງແກະປະຕູຢູ່. ເຮີ້ຍ ອັນຕົວນີ້ມັນຂອງທິມ. ເຈົ້າຄຸນອາລັງເຮັດ ເຮັດວຽກ. ເປັນຈັ່ງໃດລະ ປະຕູບໍ່ຢາກເຂົ້າລ່ອງເນາະ. ມັນບໍ່ເຂົ້າລ່ອງ. ລະບຽງເພິ່ນນີ້ກໍນັ່ງສະບາຍເລີຍ. ໂອ້ ສະບາຍຫຼາຍຢ່າງ. ຢ່າປີນຂຶ້ນກໍພໍເດີມັງກອນເອີຍ. ໃຄດອກລະ ມັງກອນກໍໃຫຍ່ແລ້ວ ແລ້ວກໍອັນນີ້ ຖ້າມັງກອນເດັກນ້ອຍອັນຕະລາຍນີ້ ລາວໃຫຍ່ແລ້ວ ບອກຄວາມໄດ້ຢູ່. ເບິ່ງລະບຽງນ້ອຍໆ ພໍດີເລີຍ ເພາະເປາະ ຈະມຸຈະມິ. ໄມ້ນີ້ຄືຊິເຫຼືອແຕ່ບັນໄດ ບັນໄດເນາະ ບັນໄດ ແມ່ນ ລືມໄປວ່າຕ້ອງ ຮາວບັນໄດ ບັນໄດນະ ບໍ່ເຫຼືອ ກໍຈະພໍດີເປະເລີຍ. ຄຳນວນແບບ ຄັນ ພໍດີເລີຍນະ ບໍ່ມີເຫຼືອເລີຍເນາະ. ບໍ່ມີເຫຼືອ. ເຫຼືອລະເຄິ່ງແສນ ຖືວ່າເຫຼືອລະແສນ. ແຕ່ຄືແຕ່ຜ່ານມາມັນໄດ້ບົດ ໄດ້ບົດຮຽນເນາະ. ແມ່ນ ເຫັນບໍ່ນະ ມັນເທື່ອລະ 2 ແສນ 3 ແສນ. ອັນນີ້ຄື ນີ້ແຫຼະ ປະສົບການສຳຄັນຂອງການຮຽນຮູ້ອີ່ຫຼີຊະເນາະ. ແມ່ນ. ເຮົາໄດ້ເຮັດ ໄດ້ບົດຮຽນເລີຍ. ບ່ອນໃດກໍຕ້ອງໄດ້ບົດ ເວົ້າແບບນີ້ກໍຊິໄດ້ໃຫ້ໄລ່ເຮືອນນ້ອງນົກອີກແລ້ວຊັ້ນນະ ວ່າຊັ້ນນະ. ໄລ່ແລ້ວ. ຕ້ອງອາໄສເພິ່ນແລ້ວຊັ້ນ. ແມ່ນ. ຈັກຍາມໃດກໍບໍ່ຮູ້ ແຕ່ວ່າກໍຈອງໂຕໄວ້ກ່ອນ. ຄ່ອຍໆ ຄ່ອຍໆ ຄ່ອຍໆເນາະ. ແມ່ນ. ໄດ້ຍິນແບບເພິ່ນຊິຢືມໂຕໄປທາງໄກບໍ່? ບໍ່. ເອີ ເອົາ ຢູ່ວົນວຽນອັນນີ້ແຫຼະ. ເອີ ໄດ້ຍິນແບບວ່າລາວເພິ່ນຊິຢືມໂຕໄປ ກະບໍ່ເປັນຫຍັງ ເຮົາກະໃຫ້ເພິ່ນຄຳນວນໃໝ່ໄວ້ເນາະ ເພາະວ່າເພິ່ນກະບໍ່ໄດ້ໄປ ບໍ່ໄດ້ເຮັດດົນ ຄືໂຕນີ້ກະ 7 ມື້ກວ່າໆ ສັບດາກວ່າໆ ອາທິດກວ່າໆກະແລ້ວ. ແມ່ນ. ຊ້ຳສາໃໝ່ເຮົາຄົບກະ ໂອ້ຍ ບໍ່ຍາກດອກ ໃຫ້ເພິ່ນຄຳນວນໃໝ່ໄວ້ ໃຫ້ເຄື່ອງໄມ້ເຄື່ອງມືຄົບ. ແລ້ວບາດນີ້ກະ ແຕ່ວ່າເລື່ອງເສົາໄມ້ກໍຍັງນີ້ເນາະ ຈັກມື້ໃດແຫຼະ ເພິ່ນຄິດ ມື້ແລງຂ້ອຍຊິ ເອີ ຖາມເຂົາເບິ່ງວ່າ ພໍດີບໍ່? ມັນຄືຫ່າງແທ້ ທາງເທິງບໍ່? ແກະໂຕນີ້ ອອກນັອດສອງໂຕນະ. ເອົານັອດສອງໂຕອອກກ່ອນ ເອີ ມັນບໍ່ເລິກ. ເອົາເລິກ ຮ່ອງມັນຕື້ນເນາະ ຮ່ອງມັນຕື້ນ. ມັນຍາກເດ້. ໂອເຄ ໂອເຄ ເຂົ້າໃຈ ເຂົ້າໃຈ. ແກະໄມ້ ແກະມັນໃຫ້ມັນແລ້ວ ແລ້ວມື້ນີ້ໄດ້ບໍ່ແລ້ວ ກໍຖືວ່າກໍຍັງບໍ່ແລ້ວ. ໂອ້ຍ ສ່ຳນີ້ກໍຂຶ້ນໄດ້ແລ້ວເນາະ. ແລ້ວ ແລ້ວກໍຂຶ້ນມາຢູ່ເລີຍໄດ້ບໍ່ ຫຼືຕ້ອງເຮັດພິທີກ່ອນນີ້? ເຮັດພິທີກ່ອນ. ເອີ ຢ່ານະ ຂອບເຈົ້າທີ່ເຈົ້າທາງ ນາງໄມ້ ນາງນ້ອຍທໍລະນີ ເອີ ນາງນ້ອຍທໍລະນີ ດິນດອນຕອນຫຍ້າ ໃຫ້ເພິ່ນປົກປັກຮັກສາລູກຫຼານນີ້ແລ້ວ. ເອົາແບບນີ້ບໍ່? ເອົາແບບນີ້ບໍ່? ໃຊ່ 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 ພີ່ນ້ອງ ເອົາແບບນີ້ເນາະ. ປາດໂທ້ ເອີ ນັ້ນໆໆ ແບບທີ່ເຈົ້າສົ່ງມານະ. ເອີ ໂຕນີ້ບໍ່? ແມ່ນ ໆ ເຮົາກໍໄລ່ ຖ້າເອົາສ່ຳນີ້ກໍເອົາຕາມໄມ້ໂຕນີ້ແຫຼະ. ນັບເບິ່ງຄຳນວນ ເຮືອນນ້ອງໂອໃຫ້ພີ່ນ້ອງ. ໂອເຄເນາະ ພີ່ນ້ອງ ກະຊິຕໍ່ຈາກຄລິບເມື່ອກີ້ ເຮົາກໍໄດ້ລົງຈາກເທິງແລ້ວ ຂຶ້ນໄປເບິ່ງເທິງແລ້ວກໍໂອເຄໃຫ້ພີ່ນ້ອງ ຖືວ່າຄັກຫຼາຍນະ ນະ. ໄປ ສອງຜົວເມຍເພິ່ນ ໂອ້ ຄ່ອຍໆປົງເດີ. ໂອ້ ແຂງແຮງເລີຍເນາະ. ເອີ ໃຊ່ພີ່ນ້ອງ ອ່ະ ໂຕນີ້ນະງາມກວ່າເດີ. ແມ່ນ ໂຕນີ້ນະໂອເຄກວ່າ. ຕີນເສົານີ້ບໍ່? ຕີນຄັນໄດ. ໂອ້ ສະບາຍດີເອື້ອຍໄລ ສະບາຍດີ. ມາເຈີກັນເນາະມື້ນີ້. ໂດຍ. ຕີນຄັນໄດມັນງາມກວ່າໂຕນັ້ນ. ໂດຍ ໂດຍ. ມັນຊິຕ່ຳເນາະ ເຮັດຕ່ຳໂພດ. ອ່ະ ຕ້ອງໂທດຊ່າງເດ້. ແມ່ນ ບໍ່ໄດ້ໂທດໃຜໃດ. ແມ່ນແຫຼະ ຊ່າງເປັນຜູ້ເຮັດເນາະ. ຊ່າງເປັນຜູ້ເຮັດເດ້. ເຮົາເປັນຜູ້ເບິ່ງ. ໂຕນີ້ນະຊິງາມກວ່າໂຕນັ້ນບໍ່ຊ່າງ. ແມ່ນ. ຂະໜາດໝ່ອງປັດກັບລະບຽງນີ້ກໍຄືກັນ. ໂຕນັ້ນນະຊິປັດຍາກ ໂຕນີ້ແບບສະບາຍເລີຍ. ໂດຍ ໂດຍ. ກວດລົງໄດ້ທຸກມຸມ. ມີປ່ອງເນາະ ມີປ່ອງບໍ່ສົມບູນ. ໂອ້ ເຮືອນນ້ອງມິນີ້ບໍ່ມີບໍ່? ບໍ່. ເອີ ເຮືອນນ້ອງອັນ ນ້ອງເຕີນບໍ່ມີ ເພາະວ່າເພິ່ນຕີກັບພື້ນເລີຍເນາະ. ແມ່ນ. ເອີ ເອົາ ຖືວ່າ ແດງກໍບໍ່ມີເຮືອນ ປະສົບການເພິ່ນກໍພັດທະນາໄປເລື້ອຍໆ ໄປນະ. ແດງກໍບໍ່ມີ ນ້ອງເຕີນກໍບໍ່ມີ. ເປັນປະສົບການ ທີ່ຫາໄດ້ຍາກເນາະ ແຕ່ຫາໄດ້ເລື້ອຍໆ ຂໍໃຫ້ໄດ້ໃຊ້ ໄດ້ເອີ້ນໃຊ້ເອີ້ນຫາ. ໃຊ້ກໍເລື້ອຍນີ້ໄດ້ ອອກແຮງອອກນັ້ນເດ້ ເພິ່ນມັກໃຊ້ແຮງເຈົ້າຂອງ. ເພິ່ນບໍ່ມັກໃຊ້ເຄື່ອງມືແບບທັນສະໄໝເດ້. ສົມກັບອັນສ້າງເຮືອນໃໝ່ເດ້ເນາະ ໃຊ້ແຕ່ແຮງ. ສ້າງ ຄືບ້ານເຮົາ ລຸ້ນພໍ່ລຸ້ນແມ່ໄດ້ມັກໃຊ້ແບບນີ້. ມີແຕ່ໃຊ້ດ້ວຍມື. ເຄື່ອງມື. ຊຸມື້ນີ້ປ້າໂທ້ ຈະໄປເບິ່ງໂລດ ທາງເຂົາເຮັດນະ ມີແຕ່ໃຊ້ ປາດບາດດຽວ. ແລ້ວແຕ່ເຫິງແລ້ວນີ້ນະ. ຢາກໄດ້ຢູ່ເນາະ ໄດ້ຢູ່ເນາະ. ໄມ່ ເຈົ້າກໍຕ້ອງຊື້ໄດ້ຊ່າງ ເພາະມີງານເຂົ້າຕະຫຼອດເດ້. ແນ່ ຕຽມເລີຍເຈົ້າ. ອຸປະກອນຈະຕ້ອງຄົບໄດ໋. ຕ້ອງໄດ້ຊື້ແລ້ວບາດ. ແມ່ນ ເຈົ້າຊິມາເລື່ອຍເລີຍວ່ານີ້. ໂອ້ ລົງທຶນທີດຽວເລີຍ. ບໍ່ທັນແລ້ວ. ເພາະວ່າອຸປະກອນເຮົາມີໄວ້. ໄປຊະນະ ແຕ່ລະບ່ອນລະ ພີ້ໆ ມາເບິ່ງນ້ອງແມ່ມັງກອນເພິ່ນເສຍຫຍ້າ. ໂອ້ຍ ຄືໄດ້ເສຍຫຍ້າເນາະ. ຮະ ຄືໄດ້ເສຍຫຍ້າ. ປະໃຫ້ມັນອັນແລ້ວ ດິນມັນຈັ່ງແຂງ. ຄັນອັນນ້ຳມັນອັ່ງນະ ມັນຕາຍເດ້ນະ ຫຍ້ານີ້. ຈັກມັນຊິຕາຍເລີຍບໍ່ ຫຍ້າຫົວໝູບໍ່ ເຂົາເອີ້ນວ່າຫຍ້າຫຍັງແຫຼະ ຫຍ້າຫົວໝູນີ້ແຫຼະ. ເສຍມັນກໍຄືເກົ່າອີກ ຈັ່ງໃດ ຫາກມັນ ຈັ່ງໃດມັນກໍປົ່ງຂຶ້ນ. ຫາກມັນເລິກຢູ່. ຫຼັບ ຫຼັບກັບຝົນອັນດຽວ ອັນດຽວກັນເນາະ. ຄັກໆ ໄປພີ່ນ້ອງ ຊິໄດ້ເຮືອນໃໝ່ແລ້ວ. ໂອ້ ຍິນດີນຳ. ຮະ ເຮັດຕົວໃດ? ຍັງບໍ່ແລ້ວຢູ່ທາງເທິງ ໄປພີ່ນ້ອງ ຄາປອງປະຕູເພິ່ນຍັງແກ້ໄຂຢູ່. ເອົາ ເຮັດວຽກຕາມສະບາຍ. ຈົນໄດ້ຖາກໄດ້ບາກອອກພຸ້ນແຫຼະ. ເສຍຫຍ້າບໍ່ນະ? ເລີ່ມເສຍແລ້ວ. ເສຍແລ້ວ ເສຍ ຢຸດສະຕັອບນ້ອງນິດ. ມັນຊິເປັນຂີ້ຕົມ. ຈັ່ງໃດມັນກໍຫຍ້າບໍ່ເກີດໃນຕະຫຼາດ. ຍ່າງໄປຍ່າງມາເນາະ ຢຽບໄປຢຽບມາ. ແລ້ວຊິເທປູນຢູ່ໄດ້ບໍ່ນ້ອງ? ໂອ້ ມີໂຄງການຢູ່. ບໍ່ຕ້ອງ ແມ່ນ ຍັງຊິມີຕໍ່ອີກ. ຮັກສາຄວາມສະອາດ ແລ້ວມີແຕ່ເກັບຂີ້ຫຍົງຂີ້ເຫຍື້ອອີ່ຫຍັງບໍ່ ອ້ອມແອ້ມ. ນີ້ເດ້ ຂ້ອຍເກັບເລີຍ ໂດຍ ເກັບແລ້ວ ແລ້ວຂີ້ເຫຍື້ອ ອະນາໄມໄວ້ ອະນາໄມອ້ອມແອ້ມກໍພໍເດີ. ຕົວນັ້ນຊິໄດ້ເທປູນ. ຂະຍົງຂະຍາບໍ່ໃຫ້ມີນະ ໃຫ້ເກັບໂລດບາດນີ້ນະ. ບັດຊິວ່າ ໂອ້ຍ ໃຫ້ລົກອອກອີ່ຫຍັງເດ້ ຮູ້ວ່າຊິເທປູນ. ບໍ່ຄ່ອຍລົງນະ. ມັນບໍ່ໄດ້ຖົມກ່ອນບໍ່? ຖົມມັນແລ້ວມັນບໍ່ສະເໝີ. ຄັນວ່າງແລ້ວກໍເອົາຂີ້ດິນ ຫາດິນນະມາຖົມເຂົາໂລດ. ໂດຍ ເດີນ້ອງສອນ. ອັນເດ້ ດຽວນະ ນີ້ແຫຼະ ຕ້ອງຖົມໃຫ້ມັນສະເໝີກັນເລີຍ. ໂດຍ ໄປ ໄປໂລດ. ບໍ່ແມ່ນບ່າວນົງມາຖ່າຍເຮົາເປັນຊົ່ວໂມງບໍ່ ຫຼືວ່າຄລິບໃໝ່ບໍ່? ບໍ່ ຄລິບເກົ່າ ແຕ່ເຮົາຢຸດໄວ້. ໂດຍ ໂດຍ ໂດຍ. ເອົາ ໄປພີ່ນ້ອງ ໂດຍ ສະບາຍດີ. ມື້ນີ້ເພິ່ນຊິມາແຈ້ງຂ່າວດີອີ່ຫຍັງລະ? ໄປ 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 ຢາກຮູ້ຄືກັນນະ ຢາກຮູ້ຄືກັນ. ນ້ອງສອງຄົນນະມາພີ້. ດຽວເຮົາ ດີອີ່ຫຍັງກໍຖ້າເບິ່ງນຳກັນພີ່ນ້ອງເອີຍ. ໂດຍ ຫວັງວ່າຊິເປັນຂ່າວດີເດີ. ໂອ້ ເຮືອນແຖວນີ້ສ່ວນມາກເຂົາເຈົ້າກໍບໍ່ຄ່ອຍມີອັນນັ້ນເນາະ ມີແຕ່ໜ້າຕ່າງໄວ້ ແຕ່ວ່າບໍ່ໄດ້ໃສ່ຝາ. ເປັນຈັ່ງໃດ ມັນຮ້ອນບໍ່ ເຂົາເຈົ້າບໍ່ໃສ່ຝາ? ຈັ່ງວ່າເດີ ເພິ່ນອາດຈະງົບບໍ່ພໍ. ງົບບໍ່ພໍ. ໂດຍ ຊື້ຕົວອື່ນເບິດກ່ອນ. ໄປພີ່ນ້ອງ ມີຊ່ວງເນາະ ມັນກໍໄປຖ່າຍເຮືອນເພິ່ນໄດ້ ຈັ່ງນັ້ນບັດເທື່ອ ບ່າວລາວນີ້ໄປຖ່າຍໄປໂລໆເລໆເນາະ ຄັນຖ່າຍໄປຫຼາຍບັດຊິເຫັນຫຼາຍເດ້ນີ້. ໂອ້ ຄົນບໍ່ຢູ່ເດ້. ໂດຍ ໂດຍ ໂດຍ. ແຕ່ວ່າມີແຕ່ເຮືອນໄມ້ເນາະ ເຮືອນໄມ້ຫຼັງໃຫຍ່ໆ. ມີແຕ່ເຮືອນໄມ້ ແຕ່ກ່ອນນີ້ເຮືອນບ່າວນົງນີ້ຊິຢູ່ບ່ອນນັ້ນໄປພີ່ນ້ອງ. ເອົາ ແມ່ນຊັ້ນບໍ່? ແມ່ນ ຊິຢູ່ຊ່ວງນີ້ແຫຼະ ຕໍ່ໆເຮືອນຫຼັງນີ້. ໂອ້ ຫຼັງເດີນີ້. ແມ່ນ ຕໍ່ໄປແຖວນັ້ນ. ໂດຍ ມັນຄືເປັນໄຮ່ນາ. ມັນນັ້ນແຖວຕົ້ນຫຍັງເກາະ? ຕົ້ນມະຂາມບໍ່ ຫຼືຕົ້ນ ຕົ້ນພ້າວ? ຕົ້ນພ້າວ ແຖວນັ້ນແຫຼະ ແຕ່ກ່ອນ. ຂາຍແລ້ວບໍ່ດິນດຽວນີ້? ຈັກເປັນດິນຜູ້ໃດເດ້ ແຕ່ວ່າກໍບໍ່ຮູ້ວ່າຢູ່ດິນພີ່ນ້ອງ ແລ້ວບັດນີ້ເຮົາກໍອອກໄປ ແລ້ວກໍເລີຍ ທີ່ນັ່ງນີ້ ເປັນບ້ານເກົ່າສະໄໝກ່ອນນີ້ນະ. ປັບເດີ ບ່າວນ້ອງປັບໃຫ້ເຫັນເບິດທຸກຄົນເດີ. ເດີ ເດີ ດຽວໃຫ້ນ້ອງເຂົ້າມານັ່ງນຳ. ເຫັນເບິດທຸກຄົນ ຕ່າງແຕ່ວ່າ ນີ້ ລັອກໄວ້ບາດນີ້ ອ້າວ ຄັກໆໆໆ. ຄັກແລ້ວບໍ່? ເດີ ນັ່ງຈັ່ງຊັ້ນບໍ່? ໃຫ້ນ້ອງເອົາມານັ່ງນີ້ ກໍໃຫ້ນ້ອງນັ່ງ ລຽນໆກັນໄປໂລດ ມານັ່ງ. ເດີ ນັ່ງນີ້ໄດ້ບໍ່? ເອົາມາ ເອົາມາ ແປງໄວ້ໃຫ້ພໍແຫ້ງແລ້ວ. ມາສອນໜ້ອຍຊິ. ເອົາເປັນຫຍັງ ດຽວນັ່ງກ່ອນ ດຽວບ່າວລາວຊິຫັນກ້ອງໄປຫາອີກເນາະ. ໂດຍ ໂດຍ. ນັ່ງແລ້ວບໍ່? ນັ່ງແລ້ວ ພ້ອມ ໂອ້ຍ ພ້ອມ. ເອົາມາໃກ້ໆກໍໄດ້ດອກ ອັນນີ້ ສຽງຄືຊິບໍ່ໄດ້ຍິນ. ໂອ້ຍ ບ່າວນົງນີ້ຂາດແຕ່ໄມເດີ. ບໍ່ມີໄມບໍ່? ໂອ້ຍ ຂາດແຕ່ໄມ ບໍ່ຄືໝູ່ແລ້ວ. ກໍບໍ່ມີໄມຄືກັນເດ້ນີ້ຮັກ. ບໍ່? ສຽງດັງຟັງຊັດ. ໂອ້ ເບິ່ງຄືພາບໄກເນາະ. ໂດຍ ທັງໆທີ່ຢູ່ໄກເນາະ. ເອີ ໜ້າຈໍມັນນ້ອຍບໍ່? ເບິ່ງໃໝ່ ເປັນຈັ່ງໃດ ມັນຄືໄກແທ້? ເອີ ຫັ້ນເດ ມັນກະໜຶ່ງ ສອງ ດູ ຄືເກົ່າ. ແນວໃດບາດນີ້? ບຸນຮອດຍອດເຖິງ ໄດ້ມາເຈີກັນ. ໂດຍ. ໄດ້ມາ ເຂົາຮຽກວ່າໄດ້ມາທຳບຸນຮ່ວມກັນ ພີ່ນ້ອງເອີຍເນາະ. ໄດ້ມາທຳບຸນຮ່ວມກັນ ມາເປັນສະພານບຸນຮ່ວມກັນ ກັບທາງບ່າວນົງ. ພາເລາະບໍ່ ຫຼືສາຍເລາະ? ບ່າວນົງຊື່ໆ ດຽວນີ້. ເອົ້າ. ບໍ່ມີເລາະ ບໍ່ມີຫຍັງ. ຕັດຄຳວ່າເລາະອອກໄປແລ້ວ. ໂດຍ ແຕ່ວ່າກໍເລາະປົກກະຕິ ເລາະປົກກະຕິ. ບໍ່ໄດ້ເອົາບ່າວນົງສາຍບຸນບໍ່? ເພີ່ມເຂົ້າໄປຕິ. ບໍ່ ເອົາແບບ ເອົາບ່າວນົງຊື່ໆ. ບ່າວນົງຊື່ໆ. ໂດຍ ອັນແຕ່ສາຍບຸນອາດຈະເປັນແບບ ບ່າວນົງ Channel ຊະ ຫຼືບ່າວນົງຊື່ໆບໍ່? ຂະໜາດບ່າວນົງຊື່ໆກໍຍັງບໍ່ມີ ແບບເຮົາຄົ້ນຫາກໍຍັງບໍ່ຄ່ອຍເຫັນ. ເອີ ມັນຕ້ອງມີຍາວໄປໄດ້ ບ່າວນົງຊື່ໆບໍ່ໄດ້ເດ້ ຕ້ອງຊິເປັນວ່າ ມີທ້າຍເນາະ. ຕ້ອງມີທ້າຍ ຊື່ວ່າບ່າວນົງ Channel ຫຼືວ່າບ່າວນົງສາຍບຸນ ຫຼືບ່າວນົງພາທ່ຽວ ບ່າວນົງພາເລາະ ບ່າວນົງຫຍັງກໍໃສ່ໄປນະ. ໂດຍ ມັນມີຄຳທ້າຍແດ່ ໃຫ້ເຂົາຈື່. ແມ່ນໆ ໃຫ້ FC ຈື່ ແລ້ວກໍຊິຄົ້ນຫາ ມັນກໍຊິງ່າຍ ມັນກໍຊິງ່າຍ ພີ່ນ້ອງເອີຍ. ດຽວກັນເດີ ຮູ້ສຶກວ່າມັນແນມໄປທາງກ້ອງອ້າຍຢ່າງດຽວ. ແມ່ນບໍ່? ພີ່ນ້ອງ ໃຫ້ລະດັບສາຍຕາສ່ຳກັນຊະ. ມັນຢູ່ຄົນລະມຸມເນາະ. ແມ່ນ. ເລືອກຫັ້ນເລືອກນີ້ຢູ່ເນາະ. ເອີ ສ່ຳນີ້ ໂອເຄ ສ່ຳນີ້. ນ້ອງສອນນີ້ ຕອນນີ້ນີ້ ທາງບ່າວລາວ ແລ້ວກໍຜູ້ຫຼັກຜູ້ໃຫຍ່ເພິ່ນເດີ ຢາກໃຫ້ໄປຕັດຜົມແດ່ເດີ. ໄດ້ບໍ່? ຜົມນີ້ມັນຍາວໂພດເດ້ ຕອນນີ້ນະ ມັນແບບເຮັດໃຫ້ເຮົາຈ່ອຍ ເຮັດໃຫ້ເຮົາໂຊມ ແລະຄືຄົນແບບແນວໃດ ເຂົາຊິເວົ້າພາສາບ້ານເຮົາ ບັດນີ້ຄົນກິນຫຼາຍໄປຈັ່ງຊັ້ນນະເດີ. ອັນນີ້ຕ້ອງໄປປັບປຸງເດີນ້ອງສອນເດີ ຕັດເດີຜົມຫາເດີ ໄດ້ບໍ່? ໂດຍແດ່ຕິ ຢ່າງຶກໜ້າຢ່າງດຽວ ເວົ້າໂດຍ ໃຫ້ມີເຈົ້າມີໂດຍນຳເນາະ ບໍ່ໃຫ້ເສຍດາຍໃດ໋ ຜົມນະບໍ່ຕ້ອງເສຍດາຍດອກ. ບາງທີເຮົາຜົມຍາວມັນກໍຊິເຮັດໃຫ້ເຮົາຈ່ອຍນຳກໍມີເນາະ ບ່າວນົງ. ໂດຍ. ຄືບ່າວລາວບໍ່ໄດ້ມັກເດ້ຜົມຍາວນີ້ ຍັງຊິໄປຕັດຢູ່ໃດ໋ນີ້ ກໍຫາມື້ຊິໄປຕັດຢູ່. ບ່າວນົງກໍຄືກັນ. ຫາມື້ຊິໄປຕັດ. ໝົດມັກກັບຜົມ. ເພາະມັນຍາວແລ້ວມັນງໍ ມັນຫຍິກ ມັນງໍ. ຍ່າງໄປແຖວປ່ານີ້ ເຂົາຊິວ່າອົງຄຸລິມານນະ ຜົມ. ແມ່ນ ມັນເປັນຕາຢ້ານຄືຫຍັງນີ້ເນາະ. ເຂົ້າເລື່ອງເລີຍເນາະ. ໂດຍ. ແນວໃດບ່າວນົງ ມີຫຍັງ? ມື້ນີ້ກະມາແຈ້ງຂ່າວດີ. ໂອ້ ຂ່າວດີ. ແຕ່ວ່າເຮົາກະບອກແຕ່ດົນແລ້ວ ແຕ່ວ່າມື້ນີ້ເຮົາກະຖືວ່າຊ່າງເພິ່ນກະເຮັດເຮືອນແລ້ວໃນພາຍໃນມື້ນີ້ ເນາະ. ຖືວ່າກະໃຊ້ເວລາບໍ່ດົນນະພີ່ນ້ອງ. ເຮົາກະໄດ້ມານັດກັບອ້າຍເພິ່ນ ແລ້ວກະຫຼາຍໆຄົນແດ່ ໃຫ້ພີ່ນ້ອງ ກັບນີ້ແຫຼະ ເຈົ້າຂອງເຮືອນ ແຈ້ງຂ່າວດີ ມາຈ່າຍຄ່າຊ່າງນັ້ນແຫຼະ. ໂດຍ ພີ່ນ້ອງ. ອໍ ມາຈ່າຍຄ່າຊ່າງ. ໂດຍ. ໂອ້ ກໍເລີຍແບບ ທັງເບິດທັງມວນກໍເກີດຂຶ້ນໄດ້ກໍຍ້ອນແມ່ເພິ່ນເນາະ. ອັນນີ້ກໍຂໍຂອບໃຈ. ໂດຍ. ແມ່ຄຳແສນເນາະ. ແມ່ຄຳແສນ. ໂດຍ ຈາກປະເທດອອສເຕຣເລຍ ພີ່ນ້ອງ ເພິ່ນກໍເປັນແມ່ຮັກຂອງບ່າວນົງ. ເອົາ ຍົກມືຂຶ້ນທາງນັ້ນກໍດີ ຂອບມົກຂອບໃຈ ຂອບບຸນຂອບຄຸນນຳເນາະ. ໂດຍ ແມ່ຄຳແສນບໍ່? ໂດຍ ແມ່ຄຳແສນ. ໂອ້ ຈັນທະບັນດິດ. ຈັນທະບັນດິດ. ໂດຍ. ນາມສະກຸນເພິ່ນເນາະ. ໂດຍ ເພິ່ນກະເຫັນ ຄວາມທຸກຍາກຂອງນ້ອງເພິ່ນນີ້ແຫຼະ. ໂດຍ ເພິ່ນກໍເຫັນແຕ່ດົນ ແຕ່ວ່າດ້ວຍທີ່ວ່າເພິ່ນກໍມີພາລະຫຼາຍບ່ອນແດ່ ເພິ່ນກໍເລີຍຊ່ອຍໄດ້ສ່ຳນີ້. ໂດຍ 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 ແທ້ຈິງ ໂອ້ ຊ່ອຍໄດ້ສ່ຳນີ້ກໍເປັນບຸນວາສະໜາແລ້ວພີ່ນ້ອງ. ໂດຍ ຄືມາຕໍ່ຍອດຫັ້ນແຫຼະເນາະ. ໂດຍ ມາຕໍ່ຍອດໃຫ້. ໂດຍ ໂອ້ ເພິ່ນກໍຕັ້ງໃຈແຕ່ດົນແຫຼະ ຕັ້ງແຕ່ເຮົາມາຖ່າຍເດືອນທຳອິດພຸ້ນແຫຼະ. ໂດຍ ທີ່ເຮົາມາຖ່າຍ ເພິ່ນກໍ ໂອ້ ວ່າເຫັນ ດຽວແລ້ວທາງພຸ້ນກ່ອນ ຈັ່ງຊິຊ່ອຍຫັ້ນນະ. ໂດຍ ໂດຍ ເອົາມືລົງກ່ອນເນາະ. ເພິ່ນຊ່ອຍຫຼາຍທາງບໍ່? ໂດຍ ຫຼາຍທາງ. ໂອ້ ຢາກໄດ້ບຸນ ຢາກໄດ້ບຸນຫຼາຍຢ່າງແດ່ຫັ້ນນະ ເພິ່ນກໍ ຢາກໄດ້ບຸນຫຼາຍຢ່າງຫຼາຍທາງ. ເພິ່ນກໍຢາກເປັນຄົນສາຍບຸນຫັ້ນແຫຼະ. ແມ່ນໆ ເປັນຄົນສາຍບຸນສາຍສັດທາ. ໂດຍ ເນາະ ສາຍບໍລິຈາກກໍແມ່ນວ່າຊັ້ນຊະ. ໂດຍ ສາຍຊ່ອຍເຫຼືອ. ເຫັນໃຜເພິ່ນກໍດິຕົນສົງສານເບິດ ຜູ້ໃດທຸກໄດ້ຍາກ. ແມ່ນໆ ຄັນວ່າຊິໄປຊ່ອຍເບິດທຸກຄົນກໍບໍ່ໄຫວໃດພີ່ນ້ອງເອີຍ. ໂດຍ ຊ່ອຍບໍ່ເບິດ ຊ່ອຍບໍ່ທົ່ວບໍ່ເຖິງອີ່ຫຼີໃດເນາະ. ຫຳ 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 ຢ່າສຽງດັງລູກ ຢ່າສຽງດັງ. ຢຸດ ຢຸດ ພີ່ໄວ້ ຈະພາໄປຂັບລົດນະ. ຊິໄປຂັບລົດໃຫ້ນ້ອງອາດມັງກອນ. ແມ່ຄຳແສນ. ໂດຍ ນາມສະກຸນຫຍັງເກາະ? ຈັນທະບັນດິດ. ຈັນທະບັນດິດ. ໂດຍ ຈື່ໄວ້ເດີຊຸມເຈົ້າ. ດີໃຈບໍ່ ມີຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍຄ່າສ້າງ? ໂດຍ ດີໃຈ. ໂດຍ ບ່າວລາວກໍດີໃຈຄືກັນເດ້ພີ່ນ້ອງເອີຍເນາະ ກໍດີໃຈຄືກັນ ທີ່ວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍຄ່າສ້າງມາ ບາດນີ້ກະພໍດີເລີຍເນາະ ງົບນຳບ່າວລາວນີ້ກະຊິດຳເນີນການໃຫ້ນ້ອງເພິ່ນຕໍ່ບາດນີ້. ໂອ້ ທີ່ວ່າຊິເທພື້ນເດ້. ອໍ ພໍດີເລີຍ. ແມ່ນ ຊິເທພື້ນແລ້ວກໍຕໍ່ອອກໄປອີກນະ ຕໍ່ຄົວອອກໄປເຂົາອີກຫ້ອງໜຶ່ງນະ. ພໍດີ ປະມານນີ້. ພໍດີທາງບ່າວລາວກໍຊິສະເໜີທາງເອື້ອຍເພິ່ນໄປວ່າ ໂດຍ ຖ້າມັນຂາດເຫຼືອຈັ່ງໃດກໍຈະຊິບອກເພິ່ນອີກເທື່ອໜຶ່ງ. ໂດຍ ເພາະວ່າຄ່າສ້າງນີ້ຮູ້ແລ້ວ 6,000. ໂອ້ 6,000 ທີ່ຕໍ່ລອງກັນຫັ້ນນະ ກັບຊ່າງ ທີແລກເພິ່ນເອີ້ນມາ 8,000 ຕໍ່ລອງມາເຫຼືອ 6,000 ບາດນີ້. ໂດຍ ເຫຼືອແຕ່ຊື້ອຸປະກອນບາດນີ້. ໂດຍ ໂດຍ ໃນຈຳນວນເງິນທີ່ວ່າ 13,000 ຫັ້ນນະ ບ່າວນົງ. ເຫຼືອຊື້ອຸປະກອນເນາະ 6,000 ກະ 13,000 ຫັກອອກ 6,000 ແລ້ວເດ້. ໂດຍ ເຫຼືອເທົ່າໃດ? ເຫຼືອ 7,000. ໂດຍ ຊື້ຫີນປູນຊາຍ ແລະ ໄມ້ຫຍັງສັງກະສອກສັງກະສີເຂົ້າມາບາດນີ້ນະ ມັນເຫຼືອເທົ່າໃດ ບໍ່ພໍເທົ່າໃດກໍຈັ່ງຊິແຈ້ງເພິ່ນອີກເທື່ອໜຶ່ງ. ສະແດງວ່າບ່າວນົງນີ້ຊິໄດ້ຈ່າຍ ຄ່າຊ່າງ ສະເພາະຄ່າຊ່າງທີ່ 6,000 ນະບໍ່? ບໍ່ແລ້ວກໍ ຫຼືໂຕ 13,000? ໂຕ 13,000 ແຫຼະ ເຮັດເຮືອນເນາະ. ອໍ ໂດຍ ໂດຍ ໂຕເຮັດເຮືອນ. ເພາະວ່າເພິ່ນ ຄືວ່າຫຍັງກໍຈາກ 13,000 ຄືວ່າເຫຼືອ 8,000 6,000 ນີ້ຄື ບໍ່ 8,000 ນະ ຄືຄ່າສ້າງ ທີ່ເພິ່ນຊິເທພື້ນ ແລ້ວກໍຕໍ່ໄປອີກຫ້ອງໜຶ່ງ. ໂອ້ ເລີຍມາ 8,000. ໂດຍ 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 ແລ້ວບ່າວລາວຕໍ່ເຫຼືອ 6,000 ຫັ້ນນະ. ກະສ່ຳນັ້ນພໍດີເລີຍເນາະ. ແມ່ນໆ ມັນບໍ່ໄດ້ມີຫຍັງເດ້ ເທພື້ນ ເທພື້ນເບິ່ງກໍຄືບໍ່ໄດ້ໃຫຍ່ ກໍເລີຍບ່າວລາວມາຄິດ ໂອ້ ມັນບໍ່ໜັກໄປບໍ່ 8,000 ນີ້ ແລ້ວເຮົາກໍມາຕໍ່ໄປອີກ ເສົາສອງຕົ້ນເທົ່ານັ້ນ ເຮັດຄົວເດ້ເນາະ. ມຸງກະເທີອອກໄປເທົ່ານັ້ນ ກະເທີໄປຊື້ 8,000 ປາດຕົວ ຄືຊິ ແພງຢູ່ເດ້ ແພງຢູ່ເນາະ. ແພງ ແພງ ກໍເລີຍຂໍເພິ່ນລົງມາເຫຼືອ 6,000 ຫັ້ນນະ. ແຕ່ກໍບອກແລ້ວ ນ້ອງສອນນະ ມີຫຍັງກໍໃຫ້ຊ່ອຍເຂົາເດີ ມື້ນັ້ນເດີ. ເວລາເທພື້ນຫັ້ນນະ ມີຫຍັງກໍໃຫ້ຊ່ອຍສ້າງເດີ ບໍ່ໃຫ້ແພງແຮງເຈົ້າຂອງໄດ໋. ໂດຍ ເພາະມັນເປັນເຮືອນຂອງເຮົາ. ແມ່ນແຫຼະ. ແລະ ຫຼັກໆເດີ ນີ້ບ່າວລາວຊິເວົ້າເລີຍເດີ ບໍ່ເວົ້າຫຼາຍເທື່ອເດ້. ຫຼັກໆກໍຄືເພິ່ນຕໍ່ຍອດຕໍ່ທຶນໃຫ້ເຮົາແລ້ວ ກໍໃຫ້ເຮົາຂະຫຍັນຂັນແຂງ ຮູ້ຈັກເຮັດຮູ້ຈັກຫາບາດນີ້ເດີ ຮູ້ຈັກສ້າງເດີ ຮູ້ຈັກຕໍ່ຍອດເຈົ້າຂອງ. ເບິ່ງຕົວຢ່າງຄືເຂົາ ອັນ ບ່າວແຕງ ນ້ອງແດງເນາະ ແລ້ວກະທັງເຂົາ ນ້ອງເຕີນ ນ້ອງມິກ ເບິ່ງຕົວຢ່າງໃຫ້ໄດ້ແບບເຂົາ ບໍ່ໃຫ້ເຮັດຜູ້ຫຼັກຜູ້ໃຫຍ່ເພິ່ນຜິດຫວັງຫັ້ນນະເນາະ. ເພິ່ນຊ່ອຍເຮົາມາແລ້ວກະໃຫ້ຮູ້ຈັກຊ່ອຍເຫຼືອເຈົ້າຂອງບາດນີ້ເນາະ ບໍ່ໃຫ້ຂີ້ຄ້ານໃດເດີ ໃຫ້ຂະຫຍັນຄືເກົ່າ ໃຫ້ສະເໝີຕົ້ນສະເໝີປາຍ ແມ່ນບໍ່ບ່າວນົງ? ໂດຍ ຖືກແລ້ວ. ບໍ່ໃຫ້ ເຂົາຮຽກວ່າແນວໃດ ກໍຄືຢ່າງທີ່ເຫັນນັ້ນແຫຼະເນາະ ແນວໃດກໍດີ ໃຫ້ຂະຫຍັນ ໃຫ້ປັບປຸງ ແລ້ວກໍປັບປ່ຽນເຈົ້າຂອງ ປະມານນັ້ນແຫຼະ. ເຮັດແນວໃດເຮົາຊິກຸ້ມຄອບກຸ້ມຄົວ ແລ້ວກໍຊິຫຼຸດພົ້ນຈາກຄວາມລຳບາກນີ້ນະ ເພາະວ່າເຮືອນຊານເຮົາກໍມີແລ້ວບາດນີ້ ບ່ອນຢູ່ບ່ອນເຊົາທີ່ວ່າໝັ້ນຄົງ ແລ້ວກໍແຂງແຮງ ກໍມີແລ້ວຫັ້ນນະ. ຕໍ່ໄປກໍມີແຕ່ດູແລເຈົ້າຂອງ ບໍ່ເຮັດໃຫ້ຜູ້ຫຼັກຜູ້ໃຫຍ່ເພິ່ນຜິດຫວັງ. ສ່ຳນັ້ນທີ່ບ່າວລາວຊິບອກເດ້. ເຮົາກໍໄດ້ຈື່ຈຳໄວ້ແຫຼະ ແມ່ນ ເພິ່ນບອກ ເບິ່ງຕົວຢ່າງທີ່ຄົນທີ່ເພິ່ນຊ່ອຍມາ ເຂົາຊ່ອຍແລ້ວ ເຂົາເຈົ້າກໍຊິເບິ່ງເອົາຫັ້ນແຫຼະ. ບາງຄົນກໍເປັນແບບນັ້ນແບບນີ້ ເຮົາກໍເບິ່ງເອົາເປັນຕົວຢ່າງ ແບບໃດທີ່ມັນບໍ່ດີເຮົາກໍເບິ່ງເອົາ ຕົວໃດທີ່ມັນເປັນດີເຮົາກໍເບິ່ງເອົາຄືກັນ. ມັນກໍມີຫຼາຍແບບເນາະ ທີ່ຊ່ອຍມາກໍຫຼາຍຄົນ ມີຫຼາຍ ມີຫຼາຍ ໂອ້ ເຮົາກໍເບິ່ງເອົາຕົວດີໆນັ້ນແຫຼະ. ບາງທີເຮົາຊ່ອຍໄປ ເຮົາກໍປຶ້ມ ເຮົາກໍດີໃຈນຳເຂົາ ແບບມັນສົມຫວັງຫັ້ນນະ. ແມ່ນ ບາງທີຊ່ອຍໄປແລ້ວມັນກໍຜິດຫວັງ ມັນບໍ່ປຶ້ມນຳຫັ້ນນະ ມັນກໍເສຍຄວາມຮູ້ສຶກທັງຜູ້ຫຼັກຜູ້ໃຫຍ່ເພິ່ນນຳ ທັງເຮົານຳຫັ້ນແຫຼະ. ປະມານນັ້ນ ມັນມີຫຼາຍພີ່ນ້ອງເອີຍ. ກະຕາມນັ້ນແຫຼະ ໂດຍ ເນາະ. ຈະໄດ້ອັນໃຫ້ບ່າວນຸ່ງຈ່າຍຕອນນີ້ເລີຍບໍ່? ກະຈ່າຍເລີຍກໍໄດ້. ໂອ້ ໂດຍ ແຕ່ຂຶ້ນເຮືອນນ້ອງນີ້ ໃຫ້ນ້ອງເພິ່ນບອກອີກທີ ວັນສຸກເດີ. ບ່າວລາວບອກໄດ້ເລີຍ ມື້ນີ້ວັນສຸກ ຄືບອກມື້ໄວ້ເລີຍ ອອກໃໝ່ 3 ຄ່ຳ. ມື້ນີ້ພຸດເນາະ ພຸດ ເອີຍ ຄານ ມື້ນີ້ຄານ ວັນສຸກ ໃຫ້ເວລາຕຽມຕົວ 2 ມື້. ແມ່ນ ວັນສຸກ ແລະ ທາງບ່າວລາວຄືກັນເນາະ ໃນຖານະທີ່ວ່າເປັນຕົວແທນ ໂດຍ ເຈົ້າພາບຜູ້ໜຶ່ງ ກໍຄືເຊີນບ່າວນົງມານຳເລີຍມື້ນັ້ນເນາະ. ໂດຍ ແລ້ວກໍໃຫ້ນ້ອງເພິ່ນບອກອີກທີໜຶ່ງ ຄືວັນສຸກຫັ້ນນະ ຖ້າວ່າງກໍມາເນາະ ມາສະແດງຄວາມຍິນດີນຳນ້ອງເພິ່ນ ມາຄ້ຳມາຄູນຊ່ອຍກັນຫັ້ນແຫຼະ. ໂດຍ ວັນສຸກ ພີ່ນ້ອງເອີຍ ເລື່ອງວ່າຄວາມຢູ່ຄວາມກິນນີ້ ຫຼືວ່າ ອັນນີ້ກະມີຢູ່ເດີ ງົບທາງບ່າວລາວນີ້ມີຢູ່ເດີ ເລື່ອງແບບເຮົາຊິຊື້ຂອງຢູ່ຂອງກິນຫັ້ນນະ ຊິມີຢູ່ ມັນກະຊິເປັນບໍ່ເໜືອເປັດໄກ່ຫັ້ນແຫຼະ ປະມານນັ້ນແຫຼະ. ໂດຍ ຊິເປັນເປັດເປັນໄກ່ນີ້ ພີ່ນ້ອງເອີຍ ຊິບໍ່ມີຫຍັງອື່ນດອກ ແຕ່ວ່າເລື່ອງແຂກຄົນນີ້ກໍບໍ່ຮູ້ ແລ້ວແຕ່ພວກນ້ອງເພິ່ນເນາະ ຊິຮອດຊິເຖິງໃຜ ຜູ້ຫຼັກຜູ້ໃຫຍ່ ຍາດພີ່ນ້ອງ ຕິດຕາມເດີ. ແມ່ຢູ່ພຸ້ນກໍໄປບອກມາ ແມ່ຢູ່ບ້ານນັ້ນກໍໄດ້ ເພິ່ນວ່າຊິມາມື້ນີ້. ຫຶ? ເພິ່ນວ່າກະຊິມາມື້ນີ້ ຊິມາມື້ນີ້ເລີຍ. ໂດຍ ໂອ້ ຊິມາກັບໃຜຫັ້ນນະ? ເພິ່ນຍ່າງເອົາ ຫາກໍມາແຕ່ຂໍເຂົ້າ. ເອີ ຍ່າງເອົາອີກ ມາແຕ່ຂໍເຂົ້າແລ້ວມາແວ່ພີ້ເລີຍ. ເອີ ກໍພໍດີບອກລາວເລີຍແຫຼະຊະ ວັນສຸກ ມັນຈັ່ງບໍ່ເສຍເວລາເນາະ. ແມ່ນ ບັດທ່ຽວໄປທ່ຽວມາອີກ ລົດລາງກໍບໍ່ມີ. ແມ່ນ ໃຫ້ແມ່ເພິ່ນມານອນເບິ່ງ ຍາຍສົງກາ. ບ່າວລາວຈຳຊື່ໄດ້ເດ້. ບ່າວນົງຈື່ບໍ່? ຮູ້ຈັກຢູ່ບໍ່ຊື່ລາວ? ອັນຈື່ ຊື່ນີ້ບໍ່ຈື່ ແຕ່ເຫັນໜ້າເພິ່ນນີ້ຈື່. ເອີ ຈື່ແຕ່ໜ້າຄົນຊື່ໆ ເພື່ອນເພິ່ນກໍຈື່ຢູ່. ອັນນີ້ຈື່ຮອດຊື່ພຸ້ນແຫຼະ ຍາຍສົງກາ ແມ່ນ້ອງມິ ແມ່ເຖົ້ານ້ອງສອນ. ເຮັດໃດຄືວ່າຊິຈົກຫຼາຍເທື່ອແລ້ວ ຄືບໍ່ຈົກຈັກເທື່ອ? ຈົກແລ້ວບັດນີ້ ເອີ ຈົກກ່ອນ ຈົກໃຫ້ນ້ອງເຮັດນຳ ໃຫ້ພວກນ້ອງໆເພິ່ນເຮັດນຳວ່າ ເດີ ລາຄາ 13,000 ໄປພີ່ນ້ອງ. ແມ່ນ ຊິເອົາເລດທີ່ເຮົາສອນມານັ້ນແຫຼະ. ແມ່ນໆ ເອົາຕາມທີ່ເຮົານັ້ນແຫຼະ. ຢ່າສຽງດັງ ຢ່າສຽງດັງເດີ ເດີ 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 ແມວເດີ. ແມ່ໃຫຍ່ນີ້ກໍເປັນພີ່ນ້ອງກັນບໍ່ກັບນ້ອງສອນ? ແມ່ນ ລູກຫຼານລາວອອກມານາເບິດບໍ່? ແມ່ນ ຈະອອກນຳນາ. ໂອ້ 13,000 ບ່າວນົງເອົາເລດ 680 ເດ້. ໂດຍ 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 680 ເລດທະນາຄານນັ້ນແຫຼະພີ່ນ້ອງ. ກໍຕາມນັ້ນແຫຼະ ໂດຍ ເນາະ 8,840,000 ພີ່ນ້ອງ. 8 ລ້ານ ໃຫ້ບ່າວລາວເພິ່ນຈັບ. ຄືຖືເງິນຫຼາຍແທ້ ຖືໄປຄູ່ມື້ບໍ່ນີ້? ບໍ່ໄດ້ ໄປກົດຫັ້ນແຫຼະ ເຮົາໄປຢູ່ອັນເຮືອນເນາະ ລຸງອາດ ແລ້ວກໍເລີຍໄປກົດມາ. ແລ້ວວ່າຖືໄປຫໍ່ຫອບຫໍ່ຫອບໄປ. ໂອ້ຍ ບໍ່ໄດ້ແຫຼະ ຢ້ານຄືກັນເດ້ ວາງໄດ້ຜູ້ດຽວຊ້ຳເນາະ. ແມ່ນ ສ່ວນຫຼາຍຄັນຖື ພໍໄດ້ກຸ້ມນ້ຳມັນພໍແຫຼະ. 8 ລ້ານ ອັນນີ້ 5 ລ້ານໃຫ້ພີ່ນ້ອງ ແລ້ວກໍອີກ 3 ລ້ານເດ້. ໜຶ່ງ ສອງ ຫຼາຍ ນັບກັນເລີຍເນາະ ສອງ ສາມ ເງິນ 5 ລ້ານເດີ. ຫ້າ ຫົກ ບ່າວລາວບໍ່ໄດ້ນັບເດ້ວ່າ 5 ລ້ານ ແຕ່ 5 ລ້ານ 10 ໄປຄັບ ນີ້ໆ ຢ້ານບໍ່ຄົບບໍ່ພໍ ຢ້ານຂາດ. ໂອ້ຍ ບໍ່ເປັນຫຍັງ ສາມ ບໍ່ພໍຂາດ ບໍ່ເປັນຫຍັງ ເຮົາກໍເຫັນກັນດຸຢູ່ເນາະ. ຫ້າ ຫົກ ເຈັດ ນີ້ນະ ເຂົານັບເງິນນີ້ ເຂົານັບນີ້ໄດ້ ເຂົາຄືຖະໜັດແທ້ບໍ່ນີ້ນະ ແບບນີ້ ແບບນີ້ ບ່າວລາວບໍ່ໄດ້ເປັນເດ້ນີ້ ບໍ່ ປົກກະຕິມັນແບບນີ້ແຫຼະເຮົາ ເຂົານັບນີ້ແຫຼະ ເຂົາໄວໆເດ້ ບາງຄົນຫັ້ນນະ ນັບບໍ່ເປັນ ມີແຕ່ເອົາແນວນີ້ໂລດ ໜຶ່ງ ສອງ 10 ແນວນີ້ໂລດ ຖະໜັດແບບນີ້ ເອົາ 3 ລ້ານແລ້ວ ເຫຼືອອີກ 8 ແສນ. 40 ພັນເປັນການດີເນາະ ໜຶ່ງ ສອງ 40 ພັນເປັນເນາະ ອ່ະ 20 ພັນ 840 ພັນ ຕົວນີ້ຄືເກີນ 5,000 50 ບໍ່ ເກີນມາ 50 ມັນເກີນບໍ່ເນາະ ເບິ່ງ ໜຶ່ງ ສອງ ສາມ ສີ່ ໂອ້ ເກີນມາ 50 ຫຼືວ່າບ່າວນົງນັບເກີນມາບໍ່ ເບິ່ງ ຈະເຊັນວ່າຊິໄປເປັນພະນັກງານທະນາຄານມາເຮົານີ້ ໂອ້ ເອົາ ໃຫ້ພີ່ນ້ອງຄົບໄດ້ແລ້ວບາດ ເກີນມາ 50 ເອົາເກີນຕົວນີ້ ໂດຍ ຕົວນີ້ 8 ແສນກັບ 40 ພັນ ໄປພີ່ນ້ອງເອີຍ ແຕ່ວ່າຄົບຕາມຈຳນວນ. ໂອເຄ ໂດຍ 840 ຖືວ່າຮຽບຮ້ອຍແລ້ວເນາະ ບາດນີ້ ຮອດມືບ່າວລາວ ໂດຍ ຮອດມືອ້າຍເພິ່ນແລ້ວ ໂດຍ ຖືວ່າບ່າວນົງນີ້ບໍ່ຮັບຜິດຊອບແລ້ວບາດນີ້ເນາະ ເບິດຄວາມຮັບຜິດຊອບແລ້ວ ເບິດຄວາມຮັບຜິດຊອບ ມີແຕ່ບ່າວລາວ ໂດຍ ຈັບໃຫ້ນ້ອງໆໄປຈັບນຳ ບ່າວນົງກໍຈັບຄືກັນ ໄດ້ມອບເງິນໃຫ້ເດ້ ຈັບ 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 ຜູ້ຫຼຽວເບິ່ງກ້ອງເບິດສອງເດີບາດນີ້ ຮຽບຮ້ອຍພີ່ນ້ອງ ໂອເຄ ເງິນຄ່າຊ່າງພີ່ນ້ອງ ເປັນປຶກ ເງິນສາມ ອັນນີ້ແຄ່ແບັງ 50 ເດ້ນີ້ ຄັນແບັງ 20 ຍັງຊິຫຼາຍກວ່ານີ້ ແມ່ນ ຄັນແບັງແສນບັດນ້ອຍລົງກວ່ານີ້ເນາະ ໂດຍ ແບັງແສນກໍຊິນ້ອຍລົງກວ່ານີ້ ໂອ້ຍ ມານີ້ກໍຖືວ່າດີອົກດີໃຈນຳແຫຼະ ໂດຍ ສອນນ້ອງມິກໍຊິໄດ້ເຮືອນຢູ່ ໝ່ອງເຊົາໝ່ອງນອນ ທີ່ວ່າຫຼົບແດດຫຼົບຝົນໄດ້ຢ່າງຖາວອນ ແລ້ວກໍແໜ້ນໜາຖາວອນ ແໜ້ນໜາແຂງແຮງ ໂດຍ ກໍຊິດີກວ່າເຮືອນຫຼັງເກົ່າຫຼາຍເຕີບພີ່ນ້ອງ ມັນກໍຖືວ່າເປັນຍ້ອນບຸນນ້ອງໆນີ້ແຫຼະ ແມ່ນ ເປັນນຳບຸນວາສະໜາຂອງເຂົາແດ່ ໂດຍ ແຕ່ມັນກະ ບຸນເຂົາກໍຢາກອືດແດ່ຈັກໜ້ອຍຫັ້ນນະ ບ່າວນົງເນາະ ຢາກມາຊ້າແດ່ຈັກໜ້ອຍ ແຕ່ກໍດີກວ່າບໍ່ມາພີ່ນ້ອງ ເນາະ ມາຊ້າກໍດີກວ່າບໍ່ມາ ໂດຍ ກໍດີກວ່າບໍ່ມາ ແມ່ນບໍ່ພວກນ້ອງ ແມ່ນ ຄວາມຫວັງແຕ່ກ່ອນຄິດວ່າຊິໄດ້ຢູ່ບໍ່? ບໍ່ເລີຍເນາະ ທໍ້ແລ້ວ ໃຈອອກແລ້ວ ຜູ້ຖ່າຍກໍທໍ້ຄືກັນ ບາງເທື່ອກໍມາຖ່າຍ ໂອ້ ບໍ່ເຫັນຜູ້ໃດ ກໍທັງດີຕົນເພິ່ນແດ່ ເຮົາ ກໍທໍ້ຫັ້ນແຫຼະ ເພາະວ່າບໍ່ມີຜູ້ໃຫຍ່ເຫັນ ແລ້ວກໍ ແມ່ນ ວິວກໍບໍ່ດີຫັ້ນນະ ໂດຍ ມັນກໍທໍ້ຫຼາຍໆຢ່າງເນາະ ການທີ່ເຮົາໄປເຮົາມາແຕ່ລະບ່ອນ ມັນກໍຄ່າໃຊ້ຈ່າຍມັນກໍ ໂດຍ ຫຼາຍພີ່ນ້ອງເອີຍ ມັນກໍທໍ້ຄືກັນ ແຕ່ມັນກໍຄືຢ່າງວ່າແຫຼະ ເປັນຍ້ອນບຸນເນາະ ບຸນຊິໄດ້ມັນຫາກໄດ້ ຮອດຍາມໄດ້ມັນຫາກໄດ້ເນາະ ໂດຍ ອາດຈະໃຊ້ເວລາແດ່ໜ້ອຍໜຶ່ງນະ ແມ່ນ ເອົາ ຈັ່ງໃດບັດນີ້ ກໍ ຊິຈົບພຽງເທົ່ານີ້ແລ້ວເນາະ ກໍຊິໄດ້ຈົບຄລິບແລ້ວ ມີແຕ່ ໂດຍ ຂອບບຸນຂອບຄຸນຜູ້ໃຫຍ່ເພິ່ນອີກເທື່ອໜຶ່ງເນາະ ຄັ້ງສຸດທ້າຍເນາະ ທັງແມ່ ຄຳແສນ ຄຳແສນ ນາມສະກຸນ ຈັນທະບັນດິດ ຈັນທະບັນດິດເນາະ ໂດຍ ທັງບ່າວລາວກັບນ້ອງໆ ກໍຂໍອວຍພອນໃຫ້ທັງແມ່ຄຳແສນ ຈັນທະບັນດິດເນາະ ພ້ອມດ້ວຍຄອບຄົວຂອງເພິ່ນບໍ ໂດຍ ເນາະ ໃຫ້ຢູ່ດີມີແຮງ ໃຫ້ສຸຂະພາບເຂັ້ມແຂງ ໃຫ້ລ່ຳໃຫ້ລວຍຂຶ້ນກວ່າເກົ່າເດີ ຢ່າເຈັບຢ່າຈົນເນາະ ພ້ອມທັງບ່າວນົງຄືກັນ ໂດຍ ທີ່ວ່າເປັນສະພານບຸນໃຫ້ ກໍໃຫ້ຢູ່ດີມີແຮງ ໃຫ້ຄົນເບິ່ງຄົນຊົມ ຄົນນິຍົມຊົມຊອບ ຜູ້ຫຼັກຜູ້ໃຫຍ່ເພິ່ນຮັກເພິ່ນຫອມ ເພິ່ນຮັກເພິ່ນແພງເດີ ຍອດວິວປັງໆເດີບ່າວນົງເດີ ສາທຸ ເນາະ ບ່າວລາວຄືກັນ ໃຫ້ຍອດວິວປັງໆຄືກັນໄດ໋ ເດີ ເນາະ ເອົາ ພວກນ້ອງເພິ່ນກໍດີໃຈນຳເນາະ ໂດຍ ພວກນ້ອງກໍໃຫ້ຢູ່ດີມີແຮງຄືກັນເນາະ ນ້ອງສອນນ້ອງນີ້ກໍດີເນາະ ໂດຍ ຜູ້ຫຼັກຜູ້ໃຫຍ່ເພິ່ນຮັກເພິ່ນແພງ ເອັນດູເມດຕາ ແລະກໍສິ່ງສຳຄັນຄືຢ່າເຮັດໃຫ້ຜູ້ຫຼັກຜູ້ໃຫຍ່ເພິ່ນຜິດຫວັງ ໂດຍ ບໍ່ວ່າແຕ່ຜູ້ຫຼັກຜູ້ໃຫຍ່ ຢ່າເຮັດໃຫ້ບ່າວລາວບ່າວນົງຜິດຫວັງຄືກັນນັ້ນແຫຼະເນາະ ໂດຍ ທີ່ເຮົາຊ່ອຍມານີ້ກໍຄືໃຫ້ພວກນ້ອງເພິ່ນກໍດູແລເຈົ້າຂອງ ແລະ ເອົາຕົວລອດຫັ້ນນະພີ່ນ້ອງເອີຍ ດູແລເຈົ້າຂອງ ແລ້ວກໍເບິ່ງຄອບຄົວຫັ້ນແຫຼະເນາະ ໃຫ້ ເປັນແບບຢ່າງໃຫ້ເຕົ້າໃຫ້ເມຍ ອີ່ຫຍັງປະມານນີ້ແຫຼະເນາະ. ກໍຕາມນັ້ນແຫຼະເນາະ. ເອົາ ສະບາຍດີພີ່ນ້ອງ ສະບາຍດີເນາະ. ເອົາ ຊ່ຳນັ້ນແຫຼະພີ່ນ້ອງເນາະ. ຍັງໄງກັນບາດນີ້ກໍໄປເຮັດວຽກທຳໜ້າທີ່ຊຸມເຈົ້າເນາະ. ຢ່າລືມເດີ ຜົມນະໄປຕັດເດີ ກ່ອນຂຶ້ນເຮືອນໃໝ່ເດີ. ຢ່າລືມເດີ ຕັດຜົມ ຕັດສະກິນເຮດໂລດ. ເອົາ ໄປພີ່ນ້ອງເອີຍ ເຮົາກໍຖືວ່າໄດ້ຈ່າຍຄ່າຊ່າງໄປສຳເລັດຮຽບຮ້ອຍແລ້ວນະພີ່ນ້ອງ. ໃຫ້ອ້າຍເພິ່ນ ອ້າຍບ່າວລາວເພິ່ນຈັດການຮຽບຮ້ອຍ. ອາກາດກໍຖືວ່າແບບວ່າປອດໂປ່ງແຈ່ມໃສດີເດ້ ແບບອ້າວໆ ເຫື່ອໄຫຼເລີຍບ່າວລາວ. ໂດຍ ຄືກັນແຫຼະນີ້ກໍໄດ້ ບໍ່ລົມບໍ່ຫຍັງ ຕົ້ນໄມ້ນິ່ງເລີຍພີ່ນ້ອງ. ອາກາດມັນອ້າວແຮງ ອາດຈະຝົນຕົກອີກເທື່ອໜຶ່ງກໍບໍ່ແນ່ໃຈພີ່ນ້ອງເອີຍ. ເດີ ຊ່າງເພິ່ນກໍກຳລັງຈະລຸຍບັນໄດແລ້ວບາດນີ້. ບັນໄດກໍແລ້ວມື້ນີ້ເລີຍບໍ່ຊ່າງ? ຈັ່ງວ່າເນາະ. ບໍ່ແລ້ວ ບໍ່ແລ້ວ ບໍ່ແລ້ວນະ. ຊິມີຫຍັງແດ່ນີ້ ໃສ່ແລ້ວກໍຄັນໄດໃສ່ແລ້ວກໍແລ້ວ. ເອົາ ນີ້ພີ່ນ້ອງເອີຍ ຈົບພຽງເທົ່ານີ້ກ່ອນ ບາດນີ້ກະບໍ່ເປັນຫຍັງ. ບໍ່ແລ້ວເດ້ ເພາະວ່າເຄື່ອງມືບໍ່ທັນສະໄໝເດ້ ເອົາມາລຽກ ເມື່ອຍແລ້ວ ປວດແຂນໝົດແລ້ວ. ຄືເຮົາມີ ໂອເຄ ໄປພີ່ນ້ອງ. ການ